ເດີນທາງອີກແລ້ວພີ່ນ້ອງ ຫຼົບຂຶ້ນສະຫວັນອີກມື້ເນາະ. ໝໍໂທມາບອກວ່າ ນາງມີເງິນກວດແລ້ວ ບໍ່ໄດ້ມີຫຍັງເປັນຫຍັງ ເພິ່ນວ່າ ກໍເລີຍຂຶ້ນໄປຮັບພີ່ນ້ອງ. ໝໍໃຫ້ໄປຮັບ ໄຫ້ຮ້ອງທ້ອງແຕກຢູ່ດຽວນີ້ ຫອນຫາຜູ້ເຈົ້າ ຫອນຕັ້ງແຕ່ມື້ວານນີ້ແລ້ວ. ໝໍເພິ່ນວ່າຫອນຢູ່ ບໍ່ໄດ້ເຫົ່າ ບໍ່ໄດ້ຫຍັງດອກ ແຕ່ຫອນຫາຜູ້ເຈົ້າເບິດຄືນ ຫອນຫາ ກໍເລີຍຂຶ້ນໄປຮັບພີ່ນ້ອງ. ໝໍເພິ່ນວ່າສົ່ງໄປກວດແລ້ວ ບໍ່ຮູ້ວ່າສົ່ງໄປອີ່ຫຼີບໍ່ພີ່ນ້ອງ. ກໍເລີຍຊິຂຶ້ນໄປເບິ່ງ ແລ້ວກໍຊິຖາມເອົາບິນເອົາຫຍັງຄັກແນ່ນະພີ່ນ້ອງ ຜົນກວດຜົນຫຍັງຫັ້ນລະ ຄັນວ່າບໍ່ເປັນຫຍັງກະເນາະ. ດຽວຖ້າໄປເບິ່ງວ່ານາງມີເງິນເປັນຈັ່ງໃດພີ່ນ້ອງ. ເປັນຫ່ວງລູກສາວຢູ່ດຽວນີ້ ເປັນຫ່ວງນາງມີເງິນນະ. ຄັນບໍ່ເປັນຫຍັງກໍໄຄເນາະພີ່ນ້ອງ ຢ້ານແຕ່ກັບລົງມາບ້ານ ຢ້ານໂຊຫັ້ນນະ. ຄັນກວດກໍຄືກວດໄວແທ້ຫັ້ນນະພີ່ນ້ອງ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຮອບທ່ຽງພີ່ນ້ອງ ແວ່ຊື້ປີ້ງໄກ່ຢູ່ຫຼັກ 35 ເນາະ ກັບປີ້ງຕັບໄປໃຫ້ເພິ່ນ ເພິ່ນມັກນະປີ້ງຕັບພີ່ນ້ອງ. ຊື້ປີ້ງຕັບກັບປີ້ງໄກ່ໄປ ຖ້າເບິ່ງວ່າເພິ່ນຊິກິນຢູ່ບໍ່. ໝໍເອົາໃຫ້ເມື່ອເຊົ້ານີ້ກໍບໍ່ກິນ ຈັກວ່າໄຫ້ຄິດຮອດເຈົ້າ ຈັກ ໝາບໍ່ເຄີຍແບບຫ່າງຜູ້ເຈົ້າເດ້ພີ່ນ້ອງ ບໍ່ເຄີຍໄປໃສໄກ ຢູ່ແຕ່ໃນບ້ານ ບໍ່ເຄີຍເອົາໄປໃສມາໃສ ໄປທ່ຽວນຳຈັກເທື່ອ ແຕ່ເຝົ້າບ້ານ. ດຽວຖ້າໄປເບິ່ງນາງມີເງິນພີ່ນ້ອງ ວ່າເພິ່ນອາການເປັນຈັ່ງໃດເນາະ. ເມືອຮັບລູກເມືອບ້ານພີ່ນ້ອງ. ຕອນນີ້ຫາກະມາເລີຍ 35 ຫຼັກ 35 ມາໜ້ອຍໜຶ່ງ ອີກປະມານ 30 ນາທີລະພີ່ນ້ອງຮອດ. ແລ່ນລົດມາກໍປະມານຊົ່ວໂມງກວ່າ ຊົ່ວໂມງໜ້ອຍໆນີ້ລະ ຈາກບ້ານເຮົາຂຶ້ນຮອດສະຫວັນນະເຂດ. ຮອດແລ້ວພີ່ນ້ອງ ໂອ້ຍ ດີໃຈ ໂອ້ຍ ຢ່າຕິງ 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 ຈັກໜ້ອຍຈັ່ງເມືອລູກ ຈັກໜ້ອຍຈັ່ງເມືອ ຢູ່ຊື່ ຢູ່ຊື່ ນັ່ງລົງ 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 ຢູ່ຊື່ ຢູ່ຊື່ລູກ ຢູ່ຊື່ ພໍ່ມາຮັບແລ້ວ ຢ່າຕິງ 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 ຄິດຮອດພີ່ນ້ອງ ຈັກໜ້ອຍເມືອ ຈັກໜ້ອຍເມືອ ໜ້ອຍເມືອ ຄິດຮອດ ມືມາ ມືມາ ມື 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 ຂໍມືແດ່ ຂໍມືແດ່ ຄິດຮອດພີ່ນ້ອງ ເມືອເຮືອນເຮົາ ເມືອເຮືອນເຮົາ ເຊົາແລ້ວບໍ່? ເຊົາແລ້ວ ເຊົາແລ້ວ ໂອ້ຍ ຢ່າຕິງ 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 ປີ້ງຕັບມາໃຫ້ພີ່ນ້ອງ ເອົາມາ ເອົາຕັບໃຫ້ເພິ່ນກິນມາ ຈັກໜ້ອຍເມືອ ຈັກໜ້ອຍເມືອລູກ ຮູ້ແລ້ວ ຮູ້ແລ້ວ ເອົາ ນີ້ ນີ້ ເອົາ ເອົາ ປີ້ງຕັບມາຝາກ ເຊົາແລ້ວແຫຼະ ຄັນກິນແນວນີ້ ລູກ ນີ້ ແຊບບໍ່? ແຊບບໍ່? ອຶບ ເອົາ ເອົາລູກ ເອົາ ຖ້າໝໍມາກ່ອນພີ່ນ້ອງ. ແຊບບໍ່? ແຊບບໍ່? ເມື່ອຍກິນອີກລູກ ເມື່ອຍກິນອີກ. ຖ້າໝໍມາກ່ອນພີ່ນ້ອງຈັກໜ່ອຍ. ຢູ່ນີ້ເດີ ນັ່ງຖ້ານີ້ເດີ. ໝ ໝໍມາຈັ່ງເມືອ. ຄິດຮອດບໍ່? ຮ້ອນເບິດຄືນບໍ່? ຮະ? ຮ້ອນເບິດຄືນບໍ່? ຮ້ອນເບິດຄືນ. ຍ່າງມາກໍນອນເບິ່ງ ແນມອອກໄປຫົນທາງນີ້ພີ່ນ້ອງ ແນມຫາຜູ້ເຈົ້າ ຖ້າຜູ້ເຈົ້າມາເອົາ. ສົງໄສເຊົາແລ້ວພີ່ນ້ອງ ບໍ່ເປັນຫຍັງດອກ. ຢາກເມືອແລ້ວ. ຮະ? ບໍ່ມີເງິນ? ຢາກເມືອບໍ່? ຖ້າໝໍກ່ອນລູກ ຖ້າໝໍມາກ່ອນ ຢາກເມືອ. ໝໍວ່າໃຫ້ຂຶ້ນມາເອົາ ກໍເລີຍຂຶ້ນມາເອົາພີ່ນ້ອງ. ໝໍບໍ່ເປັນຫຍັງ. ຄິດຮອດພະເຈົ້າ. ກິນເບິດປີ້ງໜຶ່ງ ປີ້ງຕັບ ຍັງປີ້ງໄກ່ຢູ່ໃນລົດ ຈັ່ງກິນລູກເດີ ປີ້ງໄກ່ຢູ່ໃນລົດ. ຄິດຮອດ ເຫງົາເລີຍ. ຈັກໜ່ອຍ ຈັກໜ່ອຍ ຈັກໜ່ອຍໝໍມາລູກ ນອນຖ້າ. ນອນຖ້າ ນອນຖ້າ ນອນຖ້າ. ເພິ່ນກິນແຕ່ນ້ອຍພີ່ນ້ອງ ປີ້ງຕັບແນວມັກເພິ່ນ ອາຫານໂປດອັນນີ້. ຈັກໜ່ອຍຈັ່ງເມືອລູກ ໝໍມາ. ຖ້າໝໍ ຖ້າໝໍແປັບໜຶ່ງ ຢູ່ໃນນັ້ນແຫຼະ. ແມ່ມາຮັບ ແມ່ລອຍມາຮັບເດີ. ເຊົາເດີ ເຊົາແລ້ວເມືອເຮືອນເຮົາເນາະ ເຊົາໄວໆ. ເວົ້າເລີຍນະພີ່ນ້ອງ ຈັກຄວາມຄືຫຍັງ. ເມືອຫາໄລ່ງົວ ບໍ່ເງິນ ມີເງິນ ຫາໄລ່ງົວບໍ່? ແກ່ງຫາງໄດ້ ແກ່ງຫາງໄດ້ ສະແດງວ່າເຊົາພີ່ນ້ອງ ບໍ່ເປັນຫຍັງ. ຄັນແກ່ງຫາງບໍ່ໄດ້ ສະແດງວ່າຍັງເຈັບ. ເມືອ ຈັກໜ່ອຍເມືອລູກ ຈັກໜ່ອຍເມືອ ດຽວພໍ່ພາເມືອເດີ. ຕາກະບາບພີ່ນ້ອງ. ໝໍເຂົາເອົາຫຍັງໃຫ້ກິນ? ເອົາຫຍັງກັບເຂົ້າ ເອົາຫຍັງກິນ? ຮະ? ກິນເຂົ້າເອົາຫຍັງແຕ່ລະມື້? ຂໍໄປລ້າງມືກ່ອນເດີ ແປັບໜຶ່ງເດີ ແປັບໜຶ່ງ. ຄວາມຄິດຮອດຂອງເພິ່ນນະພີ່ນ້ອງ ກຽບເພິ່ນນະ ຈົນຢາກໄຫ້ນຳມື້ວານ. ຕາກະບາບ ຄົນແພງໝາພີ່ນ້ອງ ແພງສັດ ລ້ຽງຫຍັງກໍແພງ ລ້ຽງແພງສ່ຳລູກ ສ່ຳລູກຜູ້ໜຶ່ງພຸ້ນແຫຼະພີ່ນ້ອງ. ບໍ່ໄດ້ຄິດວ່າເຂົາເປັນໝາຊ້ຳ ຄິດວ່າລູກຜູ້ໜຶ່ງ ໃຫ້ຄວາມສຳຄັນສ່ຳກັນກັບລູກເຈົ້າຂອງນະພີ່ນ້ອງ ບໍ່ໄດ້ປະລະເລີຍຈັກເທື່ອ. ເປັນຫຍັງແຊບ ປີ້ງຕັບພໍ່ເອົາໃຫ້. ກິນເຂົ້າກິນນ້ຳໄດ້ນະພີ່ນ້ອງ. ໝໍມາລະ. ຍັງມີເງິນບໍ່ເປັນຫຍັງພີ່ນ້ອງ ໝໍບໍ່ເປັນຫຍັງ ກັບບ້ານໄດ້ເນາະ ເວົ້າເລີຍ. ຢາກເມືອບ້ານແຫຼະ ເມືອເຮືອນແຫຼະ ເນາະ ເມືອຫາອ້າຍເງິນແຫຼະ ຫານ້ອງແຫຼະ ຫານ້ອງອາລິດແຫຼະ ຫຶ ຢາກເມືອແຫຼະ. ເວົ້າ ເວົ້າເລີຍນະພີ່ນ້ອງ ບໍ່ເປັນຫຍັງນະ ຈັກໜ້ອຍລູກ ຈັກໜ້ອຍຈັ່ງເມືອ. ຈັ່ງເມືອເນາະ ໝໍຈັດຢາໃຫ້ ກັບໄອ້ ຖ້າເອົາບິນກ່ອນ ບິນຄ່າຮັກສາພີ່ນ້ອງ ຖ້າເບິ່ງບິນກ່ອນ ວ່າຊິເບິດເທົ່າໃດເນາະ. ນັ່ງແນວນີ້ແຫຼະ ຍິ້ມໆ ເງິນ ຍິ້ມໆ ຍິ້ມ. ເພິ່ນ ເບິ່ງຕາເພິ່ນ. ເຮີ້ຍ ເສີຍ. ເປັນໄງເງິນ ມ່ວນຢູ່ນອນສະຫວັນ ນອນສະຫວັນ. ຫຶ? ຢາກເມືອເລີຍ. ເອົາ ຂຶ້ນນັ່ງນີ້ ຂຶ້ນນັ່ງນີ້ ຂຶ້ນນັ່ງ ຂຶ້ນນັ່ງ. ໂອ້ຍ ດີໃຈ. ນັ່ງ ນັ່ງນີ້ ນັ່ງ ນັ່ງລົງລູກ. ນັ່ງຖ້າຈັກໜ່ອຍລູກ ຖ້າໝໍກ່ອນ ຖ້າໝໍເພິ່ນເອົາມີດໃຫ້. ໂອ້ຍ ສະຫວັດດີງາມ. ນັ່ງຖ້າເດີ ພໍ່ເດີ. ນັ່ງຖ້າກ່ອນລູກ. ນັ່ງເຢັນກ່ອນຫັ້ນແຫຼະ ຕ້ອງກິນກໍກິນແລ້ວ. ເພິ່ນກິນຢູ່ບໍ່ທ່ານໝໍ? ກິນຫັ້ນແຫຼະ ມັນກິນໄດ້ຊິໝົດຫັ້ນເດ ຕົວເກົ່າຫັ້ນເດ. ຮຽບຮ້ອຍເພິ່ນນະ. ຕາແພງ ຕາຊັງ ດີໃຈແຮງເພິ່ນນະ. ແນ່ເງິນ ນັ່ງນີ້ລູກ ນັ່ງຖ້າໝໍ. ໂອ້ຍ ຢ່າເຮຍຕິລະ. ນັ່ງຢູ່ນີ້ແລ້ວ. ໂອ້ ດີຂຶ້ນຫຼາຍ ເບິ່ງພີ່ນ້ອງ ເບິ່ງຈາກອາການກໍດີຂຶ້ນຫຼາຍຢູ່ເດ້. ບໍ່ເປັນຫຍັງດອກທ່ານຜູ້ຊົມ. ໝໍເພິ່ນຊິຈັດຢາໃຫ້ ແລ້ວກະຈັດຢາໃຫ້ ແລ້ວກະເມືອບ້ານພີ່ນ້ອງ ເມືອເນາະ. ແຕ່ວ່າຍັງຖ້າບິນຄ່າຮັກສາ. ບ່າວເລ່ໂທມາ ຕອນແລກວ່າຊິຂຶ້ນມາກັບບ່າວເລ່ພີ່ນ້ອງ ແຕ່ວ່າຟ້າວເນາະ ຢ້ານອັນມີເງິນບໍ່ຢູ່ ຢ້ານໝາບໍ່ຢູ່ ຢ້ານເພິ່ນໄຫ້ແຮງຮ້ອນ ກໍເລີຍຟ້າວຂຶ້ນມາເອົາ. ຈັກໜ້ອຍກໍຊິເມືອພີ່ນ້ອງ. ແນມເບິ່ງຫົນທາງ ເພິ່ນກໍຢາກເມືອ. ມີເງິນ ຢາກເມືອແຫຼະ. ຫຶ ນອນລົງ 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 ນອນລົງ. ນອນນີ້ ນອນຖ້າ ນອນຖ້າເດີ. ດຽວອັນແລ້ວກໍຊິເມືອເລີຍພີ່ນ້ອງເນາະ ບໍ່ໄດ້ໄປແວ່ໃສ ເມືອເລີຍ. ເພາະເມືອຕໍ່ ເມືອຫາເກືອໝູ ຢ້ານເພື່ອເມືອນີ້ກໍປະມານ 4 ໂມງ 3-4 ໂມງແຫຼະພີ່ນ້ອງ ຮອດ ປະມານ ນັ່ງລົດປະມານຊົ່ວໂມງກວ່າ. ອອກມາແລ້ວ ເປັນໄງເງິນສະຫວັນ? ປະ ເມືອລູກ ມາຂຶ້ນລົດ ມາຂຶ້ນລົດ. ພີ້ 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 ເອົາຂຶ້ນ. ເມືອບາດນີ້ ເມືອບາດນີ້ ມີເງິນ. ເບິ່ງ ເອົານັ່ງບ່ອນເຈົ້າພີ້ ນັ່ງບ່ອນເຈົ້າ ຂຶ້ນມາ. ຂຶ້ນນັ່ງນີ້ລູກນີ້. ນັ່ງ ນັ່ງບ່ອນນອນ. ບໍ່ຕ້ອງລົງມາ. ນີ້ ຂຶ້ນນີ້ ຂຶ້ນນີ້. ຂຶ້ນມານີ້ ຂຶ້ນນັ່ງນີ້. ໂອ້ຍ ຂຶ້ນບໍ່ໄດ້ບໍ່. ເມືອບາດນີ້ພີ່ນ້ອງ ລວມຄ່າຮັກສາເນາະ ຄ່າເອກໂກ ລວມຢາ ຄ່າຢາ ຄ່າຫຍັງ ພໍດີເບິດເງິນຢູ່ 2,300 ບາດພີ່ນ້ອງເນາະ ລວມທັງຄ່າຢາ ແລ້ວກໍຄ່າຝາກໄວ້ ເບິດເງິນຢູ່ 2,300 ບາດພີ່ນ້ອງ. ນີ້ບິນ ມີບິນມາ ເພິ່ນໄປອັນນັ້ນ ນີ້ ຍັງມີເງິນນອນຢູ່ນີ້. ດຽວຊິເມືອກ່ອນພີ່ນ້ອງບາດນີ້ເນາະ ພໍ້ກັນຢູ່ບ້ານເດີພີ່ນ້ອງເນາະ. ພານາງມີເງິນກັບບ້ານແລ້ວ ໄດ້ກັບບ້ານແລ້ວເງິນເຮົາ. ເມືອບໍ່ບາດນີ້ ເມືອບໍ່? ໂອ້ຍ ຕາກະບາບພີ່ນ້ອງ ລະວັງເດີບັດນີ້ເດີ ຢ່າມາໃກ້ລົດເດີ. ນີ້ແຫຼະ ເບິ່ງນີ້ກ່ອນພີ່ນ້ອງ. ດຽວຊິເມືອກ່ອນພີ່ນ້ອງ ບາດນີ້ເນາະ ໄດ້ປີ້ງໄກ່ເມືອກິນສອງປີ້ງ ຊິຟ້າວແລ່ນເມືອບາດນີ້. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຈົບໄວ້ສ່ຳນີ້ເດີເນາະ. ໄປແລ້ວ ສະບາຍດີ ສະບາຍດີນ້ອງເງິນ ມີເງິນຫາຍແລ້ວ ກັບບ້ານບາດນີ້. ເມືອລູກເມືອ ເມືອເຮືອນເຮົາບາດນີ້.